ະບາຍດີ, ມາພົບກັບພວກເຮົາເຊັ່ນເຄີຍກັບລາຍການເຊີນຍິ້ມ. ມື້ນີ້ເຊີນຍິ້ມສະເໜີເລື່ອງ ພໍ່ຕູ້ຂ້າມທາງ. ພໍ່ຕູ້ຂ້າມທາງເປັນຈັ່ງໃດນັ້ນ ມາຟັງກັນເລີຍ. ແຕ່ກີ້ແຕ່ກ່ອນ ມີທ້າວຈ່ອຍນາມສົມມຸດ, ລາວກຳລັງຊື້ລົດໃໝ່ແຫຼະ. ສະໄໝຍຸກນັ້ນກະປະມານລົດເວບຈີນອອກມາໃໝ່ໆ, ເພິ່ນກະໄດ້ລົດໂກ້ຂີ່ເລັ່ງປຶ້ນໆໆໆໆ ເລັ່ງເລາະບ້ານນັ້ນເລາະບ້ານນີ້ຊະລະແລ້ວ. ຂີ່ຝຸ່ນໄງກຸ້ມ ບໍ່ສົນຫົວດຳຫົວດອນ. ມາຮອດບ້ານໜຶ່ງຊະລະແລ້ວ ທາງແດງ. ເລັ່ງໄປເຕັມທີ່ ເຈີພໍ່ຕູ້ໜຶ່ງຂ້າມທາງ, ລາວຕ້ອງໄດ້ເບກກະທັນຫັນ, ລາກລໍ້ດັງກວາດບາດໜຶ່ງ. ແລ້ວລາວກໍເວົ້າໄປວ່າ ພໍ່ຕູ້ ພໍ່ຕູ້ ຂ້າມທາງຄືບໍ່ເບິ່ງແດ່ນີ້ ເຈົ້ານີ້ ບໍ່ເຫັນບໍ່ລົດມານີ້ນະ? ແຕ່ເຮົາຊື້ລົດໃໝ່ມານີ້ ເຮົາບໍ່ເຄີຍຕຳໃຜຈັກເທື່ອເດ້ນີ້ນະ, ຢ່າສູ່ໃຫ້ເຮົາມາຕຳເຈົ້າເປັນຄົນທຳອິດເດ້ນີ້. ວ່າຊັ້ນ ເວົ້າໃຫຍ່ຊິ. ພໍ່ຕູ້ເລີຍຕອບຂຶ້ນວ່າ ໂອ້ຍ ມຶງຄືມາເວົ້າຈັ່ງຊັ້ນບັກນີ້? ກູກໍຂ້າມທາງມານີ້ ຕັ້ງແຕ່ກູຂ້າມທາງມານີ້ ກ່ອນພໍ່ມຶງເກີດພຸ້ນ ກໍບໍ່ມີໃຜກ້າຕຳກູເດ້ລະ.